ຄືເມຍຄືຍັງນ້ອຍຢູ່? ເມຍນັ້ນເສຍຢູ່ພຸ້ນ ເມຍນີ້ ເອົາເມຍໃໝ່ນີ້. ອໍ ອັນນີ້ເມຍຜູ້ທີສອງ. ແມ່ນ. ໂອ້ ເອົາ ແຕ່ກ່ອນອ້າຍມີເມຍຢູ່ທາງໃດ? ຢູ່ນີ້ລະ ເມືອງພີນ ມາຢູ່ຊາຍແດນ ເມຍຖືກລົດຢຽບຕາຍຢູ່ນີ້ເດ້ ສອງແມ່ລູກໄດ້ລົດໄຖຢຽບຕາຍເດ້. ໂອ້ ຢູ່ທາງໂຄກ ບ່ອນໂຮງງານຈີນນີ້. ໂອ້ ເອົາເມຍຢູ່ພຸ້ນ ເອົາເພິ່ນຂຶ້ນມາພີ້. ແມ່ນ. ອໍ ມາຢູ່ຊາຍແດນ ຢຽບພ້ອມກັນເລີຍບໍ່ອ້າຍ? ແມ່ນ ສອງແມ່ລູກຕາຍພ້ອມກັນເລີຍ. ອ້າຍ ພີ່ນ້ອງເອີຍເນາະ ອ້າວ ອັນນີ້ກໍຫາກໍຮູ້ເດ້ນີ້ ພີ່ນ້ອງເອີຍ ທາງບໍ່ຈັນກໍໄດ້ເນາະ. ແມ່ນ. ອັນເພິ່ນໄດ້ຈາກໄປດົນແລ້ວບໍ່ ອັນພໍ່? 2008 ຫວາ? 2008. 2008. ກໍດຽວນີ້ກໍ 2027 ແລ້ວເນາະ. 26 27 ແລ້ວ ປະມານ 10 ກວ່າປີແລ້ວເນາະ. 8 ປີ. ໂອ້ຍ ພີ່ນ້ອງເອີຍ ອ່ະ ຈັ່ງໃດກໍຂໍສະແດງຄວາມເສຍໃຈນຳ. ອັນລູກສາວບໍ່ ຄືລູກຊາຍ? ລູກຊາຍລະເສຍນຳແມ່ນະ. ໄປນຳກັນເລີຍ. ແມ່ນ. ພ້ອມຄາທີ່ເລີຍ? ຄາທີ່ເລີຍ. ລົດຫຍັງຢຽບອັນນີ້ເນາະ? ລົດຄົນໄທ ລົດແກ່ໝາກໄມ້ເດ້ ລົດອັນມຸກດາຫານນະ. ລົດພ່ວງແບບນີ້ບໍ່? ແມ່ນໆ ລົດພ່ວງແກ່ ລົດມັອກຫັ້ນນະ. ອັນຈັກປີແລ້ວລາວ ອັນເມຍເຈົ້າ? 30 ແລ້ວ. ປະມານ 30 ເນາະ. 30. ພີ່ນ້ອງ ໄດ້ເມຍນ້ອຍເນາະ ເວົ້າໄດ້ກັນເນາະ. ຕ່າງໄວຫຼາຍເຕີບເດ້ ລາວ 60 ເດ້ ພີ່ນ້ອງ. 62. ເກືອບເຖິງ ເກືອບເຄິ່ງເນາະ. ກາຍເຄິ່ງ ກາຍເຄິ່ງອີກ. ໂອ້ 62 ໂຕ ພີ່ນ້ອງເອີຍເນາະ. ເອົາເມຍລຸ້ນລູກກໍແມ່ນເນາະ ເວົ້າງ່າຍໆ. ແມ່ນລະ ລຸ້ນສາວ ລູກສາວຫຼ້າຂ້ອຍລະ. ຢູ່ແຕ່ດົນລະ ແຕ່ແມັດ 30 ພຸ້ນນະ. ແຕ່ແມັດ 30 ພັນພຸ້ນ ດອກມັນລະທາງນັ້ນນະ. ພໍ່ຄືຊື້ມາເທື່ອລະໜ້ອຍພໍ່? ບໍ່ມີເງິນ ໄດ້ກຳໄລ. ໂອ້ ກຳໄລ ມັນເປັນຂີ້ໝ້ຽງເບິດແຫຼະເນາະ. ໝ້ຽງກິນເບິດເລີຍ ພີ່ນ້ອງເອີຍ. ໄດ້ກຳໄລ. ເຮືອນຫຼັງນີ້ແຫຼະ ເຈົ້າຄິດວ່າຊິໃຊ້ເຫຼັກຈັກໂຕໄດ້ ທີ່ຊື້ມາເພີ່ມອີກປະມານຈັກເສັ້ນນະ? ມູນລະຄ່າມັນຊິຕົກຢູ່ປະມານເທົ່າໃດ? ຄ່າສົ່ງຄ່າສ້າງ ຄ່າສ້າງ ຄ່າຫຍັງຫັ້ນນະ. ເອົາເລື່ອງເຄື່ອງເຮືອນກ່ອນ ເຮົາຊິໄດ້ສັ່ງມາກ່ອນນະ ແຕ່ວ່າອັນ ເຮັດມຸງສະໄຕໃດ? ໂມເດີນ ທຳມະດາ ໂມເດີນ. ແມ່ນ. ໂດຍ. ອ່ະເນາະ ພີ່ນ້ອງ ຕັດພາບບັນຍາກາດຕອນ 9 ໂມງ 10 ໂມງເຊົ້າເນາະ ແຕ່ວ່າອົບເອົ້າຂະໜາດ ພີ່ນ້ອງເອີຍ ມື້ນີ້ແດດຮ້ອນຈະຈ້າງເນາະ. ໂອ້ຍ ກະເຕົາເລີະແຮງ. ເອົາ ພີ່ນ້ອງເອີຍເນາະ ເປີດພາບມາກະພົບພໍ້ກັບຮູບຮ່າງໂຄງບ້ານເຮືອນຊານຂອງນ້ອງແຕງຈິງເພິ່ນເນາະ ເຊິ່ງຕອນນີ້ກະກຳລັງເປັນທີ່ວິພາກວິຈານກັນຫຼາຍເນາະ ເພາະວ່າທາງລຸງເຮີມເນາະ ພີ່ນ້ອງ ເພິ່ນມີງົບສົມທົບເຮັດໂຄງຫຼັງຄົງຫຼັງຄາໃຫ້ວ່າຊັ້ນເນາະ. ແຕ່ວ່າບັນຫາເນາະ ພີ່ນ້ອງເນາະ ກໍຖືວ່າບັນຫາໃຫຍ່ກໍແມ່ນ ເພາະວ່າການທີ່ຈະເຮັດໂຄງຫຼັງຄົງຫຼັງຄານີ້ ມັນຕ້ອງມີໄຟວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ວ່າຊິເປັນໂຄງໄມ້ ຫຼືວ່າໂຄງເຫຼັກ ກໍຈຳເປັນຕ້ອງມີໄຟຄືເກົ່າ ພີ່ນ້ອງເອີຍ. ແລະທີ່ນີ້ກໍຫຼາຍຜູ້ຫຼາຍຄົນກໍວ່າ ໂອ້ຍເນາະ ເຮັດຈັ່ງໃດເດ້ວ່າຊັ້ນ ພີ່ນ້ອງເອີຍ. ເຂົ້າໄຟນີ້ກະວ່າຈັນລະເລົາຄ່າວໆເດີ ພີ່ນ້ອງເດີເນາະ ປະມານເກືອບແສນບາດພຸ້ນແຫຼະໄປ ເພາະວ່າມັນຕ້ອງໃຊ້ອັນໝໍ້ແປງເນາະ ເພາະວ່າບ້ານນ້ອງເພິ່ນນີ້ ມັນຢູ່ຫ່າງຈາກໝູ່ບ້ານ ຫ່າງຈາກໝູ່ບ້ານ ແລ້ວກະມັນຕ້ອງໄດ້ດຶງໄຟມາໄກເນາະ. ຊຶ່ງມັນຕ້ອງໃຊ້ໝໍ້ແປງໜຶ່ງຢູ່ນີ້ນະ ໝໍ້ແປງນ້ອຍ ຂະໜາດນ້ອຍກໍໄດ້ເນາະ. ແຕ່ວ່າບ່າວຈັນເຄີຍຖາມມາກ່ອນຢູ່ ແຕ່ກ່ອນ ພີ່ນ້ອງ ໝໍ້ແປງນ້ອຍນີ້ມັນກໍລະດັບ 6-7 ໝື່ນບາດແຫຼະເນາະ. ປະມານນັ້ນພຸ້ນໃດ໋ ພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ໜັກໜ່ວງເນາະ ລະດັບເກືອບແສນວ່າຊັ້ນຊະ ຖ້າເຮົາຈະເຂົ້າໄຟໃຫ້ກ່ອນຫັ້ນນະ ພີ່ນ້ອງເອີຍເນາະ. ເຮັດແນວໃດດີບາດນີ້ ພີ່ນ້ອງເອີຍ. ນີ້ທາງຕູ້ພໍ່ຕູ້ຫຍັງເພິ່ນກໍໄດ້ສັ່ງດິນ ອັນ ດິນຈີ່ເນາະ. ທາງພໍ່ນ້ອງແຕງຈິງເພິ່ນຢາກໄດ້ດິນຈີ່ວ່າຊັ້ນ ມັນແຂງເນາະ ມັນໜາ ແລ້ວກໍຖືວ່າໄດ້ມາດຕະຖານກວ່າດິນບລັອກເນາະ. ໂຄງເຫຼັກໂຄງຫຼາເພິ່ນເອົາມາຄົບຫຼາຍເຕີບແລ້ວວ່າຊັ້ນຊະເນາະ. ຂາຍເລັກໆນ້ອຍໆ ໄດ້ເທື່ອເລັກເທື່ອນ້ອຍ ແລ້ວກໍໂຮມໄວ້ວ່າຊັ້ນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນ ຕັ້ງແຕ່ມາບ້ານນ້ອງເພິ່ນນີ້ ຍັງບໍ່ໄດ້ສຳພາດສອບຖາມຜູ້ເປັນພໍ່ເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ມື້ນີ້ແຫຼະວ່າຊັ້ນຊະ ເຫັນພໍ່ເພິ່ນນັ່ງເບິ່ງໄກ່ເບິ່ງກາຢູ່ເນາະ ມື້ນີ້. ໂອ້ ຮ້ອນຢູ່ເຮືອນກໍໄດ້. ສະບາຍດີພໍ່ ສະບາຍດີອ້າຍເດີເນາະ. ພີ່ນ້ອງເອີຍ ໂອ້ຍ ເບິ່ງ ຟັງສຽງອ້າຍເພິ່ນກ່ອນເນາະ. ນີ້ຫວາ ອ້າຍ ພີ່ນ້ອງເອີຍເນາະ ອັນນີ້ເປັນພໍ່ນ້ອງແຕງຈິງ. ແມ່ນ. ໂອ້ ພີ່ນ້ອງເນາະ ເອົາ ຂໍໂທດຂໍອະໄພເດີອ້າຍເດີ ອັນ ນ້ອງຊື່ບ່າວຈັນເດີ. ໂດຍ ອັນອ້າຍ ອັນຂໍໂທດເນາະ ອັນຊື່ສຽງຮຽງນາມຈັ່ງໃດເນາະເຈົ້າ? ຊື່ນ້ອຍ ອັນນ້ອຍ ອ້າຍນ້ອຍ ຊື່ນ້ອຍເນາະ. ຊື່ເຖົ້ານ້ອຍ ແມ່ນລະ. ອໍ ໂດຍ ພີ່ນ້ອງ ອາຍຸຈັກປີແລ້ວອ້າຍນີ້? 60 ປາຍແລ້ວ. ໂອ້ ລະດັບເອີ້ນພໍ່ກໍໄດ້ເດ້ຊັ້ນນີ້ເນາະ. 60 ປາຍແລ້ວ. ເອົາ ຄືເມຍຄືຍັງນ້ອຍຢູ່? ເມຍນັ້ນເສຍຢູ່ພຸ້ນ. ເມຍນີ້ ເອົາເມຍໃໝ່ນີ້. ອໍ ອັນນີ້ເມຍຜູ້ທີສອງ. ແມ່ນ. ໂອ້ ເອົາ ແຕ່ກ່ອນອ້າຍມີເມຍຢູ່ທາງໃດ? ຢູ່ນີ້ລະ ເມືອງພີນ ມາຢູ່ຊາຍແດນນີ້ ເມຍຖືກລົດຢຽບຕາຍຢູ່ນີ້ເດ້. ສອງແມ່ລູກໄດ້ລົດໄຖຢຽບຕາຍເດ້. ໂອ້ ຢູ່ທາງໂຄກ ບ່ອນໂຮງງານຈີນນີ້. ໂອ້ ເອົາເມຍຢູ່ພຸ້ນແຫຼະ ເອົາເພິ່ນຂຶ້ນມາພີ້. ແມ່ນ. ອໍ ອັນ ມາຢູ່ຊາຍແດນ ຢຽບພ້ອມກັນເລີຍບໍ່ອ້າຍ? ແມ່ນ ສອງແມ່ລູກຕາຍພ້ອມກັນເລີຍ. ອ້າວ ພີ່ນ້ອງເອີຍເນາະ ອ້າວ ອັນນີ້ກໍຫາກໍຮູ້ເດ້ນີ້ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ. ແມ່ນ. ອັນເພິ່ນໄດ້ຈາກໄປດົນແລ້ວບໍ່ ອັນພໍ່? 2008 ບໍ່? 2008 2008 ກໍດຽວນີ້ກໍ 2027 ແລ້ວເນາະ. 26 27 ແລ້ວ ປະມານ 10 ກວ່າປີແລ້ວເນາະ. 8 ປີ. ໂອ້ຍ ພີ່ນ້ອງເອີຍ ຈັ່ງໃດກໍຂໍສະແດງຄວາມເສຍໃຈນຳ ອັນລູກສາວບໍ່ ຄືລູກຊາຍ? ລູກຊາຍລະເສຍນຳແມ່ນະ. ໄປນຳກັນເລີຍ ແມ່ນ ພ້ອມຄາທີ່ເລີຍ ຄາທີ່ເລີຍ. ລົດຫຍັງຢຽບອັນນີ້ເນາະ? ລົດຄົນໄທ ລົດແກ່ໝາກໄມ້ເດ້ ລົດອັນມຸກດາຫານນະ. ລົດພ່ວງແບບນີ້ບໍ່? ແມ່ນໆ ລົດພ່ວງແກ່ ລົດມັອກນະ. ມັນແຊກໄປຢຽບ ມັນຫຼັບໃນ ມັນແຊກໄປເບື້ອງນັ້ນ. ໂອ້ ສອງແມ່ລູກເຂົາວ່າຊິໄປເມືອງພີນ ວ່າຊິໄປຜູກແຂນແມ່ເຖົ້າຕອນຕີນັ້ນ. ກໍໄດ້ໂທບອກຂ້ອຍຢູ່ວ່າ ຊິໄປຜູກແຂນແມ່ເຖົ້າເດີ ອ້າຍຊິມາແຕ່ວຽງຈັນວ່າ. ໄປວ່າ. ໄປ ໂທວາງໂທລະສັບບາດດຽວ ເຂົາວ່າຖືກລົດຢຽບຕາຍແລ້ວວ່າ ໄຖມັນຫັກໄປໃສແລ້ວ. ໂອ້ຍ ພີ່ນ້ອງ ແກ່ລາກ ເນາະ ມັນເປັນຮອດມື້ຮອດວັນເພິ່ນລະວ່າເນາະ. ແມ່ນ ຄືວ່າ ລົດຈັກກໍຄັນໜຶ່ງ ຄົນກໍຜູ້ໜຶ່ງ ມູນເພິ່ນໃຫ້ແຕ່ 6 ລ້ານກີບປະກັນໄພ. ໂອ້ ອັນ 6 ລ້ານກີບ ໃຫ້ 6 ລ້ານກີບໜຶ່ງ ທັງສອງຜົວເມຍ ທັງອັນສອງລູກ ອັນສອງແມ່ລູກ ກັບລົດຈັກ. ອໍ ແລະຄົນໄທຫັ້ນໃຫ້ແສນໜຶ່ງ. ໂອ້ ໃຫ້ແສນບາດ ແມ່ນ. ແຕ່ວ່າຄ່າໂລງສົບກໍ 56 ພັນແລ້ວຕອນນັ້ນ ສອງໂລງ. ອໍ ເທິງເກັບສົບເທິງຫຍັງ. ໂອ້ຍ ຍັງເຫຼືອແຕ່ 40,000 ປາຍ. ແຕ່ເຂົາວ່າ ທຳອິດເຂົາວ່າ 6 ລ້ານນັ້ນ ເຂົາຊ່ວຍເຫຼືອກິນທານຊື່ໆ ບັດແລ້ວເຂົາມາເວົ້າວ່າຄ່າຫົວເລີຍ ເຂົາໄປ ເວລາເວົ້າຄວາມກໍບໍ່ໄດ້ເວົ້າກັນ. ເວົ້າບໍ່ແພ້ເຂົາ. ເຮົາກໍບໍ່ຮູ້ເສັ້ນຮູ້ສາຍເນາະ ບໍ່ຮູ້ໝ່ອງເວົ້າໝ່ອງຈາເນາະ ອ້າຍເນາະ. ເຂົາວ່າເຂົາຊິຊ່ວຍ ບັດຜົນສຸດທ້າຍກໍແລ້ວເລີຍນະ ງຽບໄປເລີຍ. ໄດ້ທໍ່ 100,000 ບາດຫັ້ນກັບ 6 ລ້ານ 6 ລ້ານກີບຫັ້ນແຫຼະ ກັບແສນບາດນະ. ສະພີ່ນ້ອງເອີຍເນາະ ຂໍສະແດງຄວາມເສຍໃຈນຳ. ຫຼັງຈາກຫັ້ນມາກໍໄດ້ມາພົບມາພໍ້ກັບແມ່ນ້ອງ ແມ່ນ ແຕງຈິງເພິ່ນເນາະ. ອັນລາວນີ້ເປັນຢູ່ນີ້ບໍ່ ບ້ານລາວ? ຢູ່ນີ້ແຫຼະ ລູກພໍ່ຕູ້ຄົນນີ້ເນາະ. ແມ່ນ. ລາວເປັນນ້ອງແມ່ໃຈດີ. ໂອ້ ໂດຍເນາະ. ປັດຈຸບັນນີ້ກໍໄດ້ສີ່ຄົນແຫຼະ ລູກສາວ ສີ່ ສ ສອງຊາຍສອງຍິງ. ພີ່ນ້ອງເນາະ ຢູ່ກັນຈັກປີແລ້ວ ອັນກັບເມຍຜູ້ນີ້? ແຕ່ເມຍເສຍແລ້ວກໍມາຢູ່ແລ້ວ 17 ປີ 18 ປີຄືກັນນັ້ນແຫຼະ. ເກືອບ 20 ແລ້ວຜູ້ນັ້ນຈາກໄປແລ້ວກໍເອົາ ເລີ່ມເອົາຜູ້ນີ້ເລີຍເນາະ. ຢູ່ນຳຜູ້ນີ້ແຫຼະ ຈັ່ງພຸ້ນລະ ຈົນວ່າວິດ 3 ປີຈັ່ງໄດ້ແຕ່ງ. ຕອນຢູ່ຫັ້ນ ມາຢູ່ທຳອິດກໍບໍ່ທັນໄດ້ແຕ່ງເນາະ ວ່າເມຍຫາກໍເສຍເດ້. ເອີ ເນາະ ໃຫ້ກຽດຜູ້ຕາຍກ່ອນເນາະ. ແມ່ນ ວິດ 3 ປີແລ້ວຈັ່ງໄດ້ແຕ່ງ. ເຮັດບຸນເຮັດຫຍັງໃຫ້ເພິ່ນຮຽບຮ້ອຍແລ້ວ ຈັ່ງແຈກບຸນແຈກຫຍັງໃຫ້ແລ້ວຈັ່ງແຕ່ງບັດນີ້ເນາະ. ແມ່ນ. ເອີ ພີ່ນ້ອງ ໄປຊາກໂທລະສັບກິນ. ໂດຍ ສະບາຍດີເນາະ ສະບາຍດີ. ໄປຊາກໂທລະສັບຢູ່ແກ່ງຢາງແຫຼະ. ນັ່ງນຳກັນເດ້. ມາກິນອ່າງຄືນວິດ. ອັນນີ້ນ້ອງແມ່ໃຈດີເດ້. ເອີ ນ້ອງແມ່ນ້ອງໃຈດີເພິ່ນນີ້. ແມ່ນ. ອັນນ້ອງສາວ ແລ້ວກະຜູ້ນ້ອງອັນ ກອງມີ ກອງມີນີ້ ແມ່ນ ກໍເປັນນ້ອງເຈົ້າອີກເນາະ. ຕິດຜູ້ນີ້ ຕິດຜູ້ນີ້ ແລ້ວກໍມີນ້ອງຊາຍຫຼ້າອີກຜູ້ໜຶ່ງ. ແມ່ນ ສະກີ. ໂອ້ ໜ້າຕາດີໆເດີ ອັນນ້ອງຊາຍເພິ່ນກໍໄດ້ເນາະ. ແມ່ນ. ເອີ ພີ່ນ້ອງເອີຍ ແລ້ວກໍເອົາກັນ ແລ້ວກໍຢູ່ນີ້ເລີຍເນາະ. ແມ່ນ. ອັນທາງພໍ່ນີ້ຄົນບ້ານໃດຊັ້ນນີ້ເນາະ? ຄົນເກີດຢູ່ສະຫວັນ. ຢູ່ສະຫວັນພຸ້ນ. ບ້ານລັດຕະນະສີໃຕ້. ໂອ້ ພໍ່ແມ່ຍັງເບິດບໍ່ຢູ່ພຸ້ນ? ເສຍເບິດແລ້ວ ຍັງເຫຼືອແຕ່ອ້າຍນ້ອງສອງຄົນ ອ້າຍຫຼາຍສອງຄົນຢູ່ສະຫວັນ ຍັງບໍ່ເອົາຜົວ ມີຜົວມີຄອບຄົວກໍໄປໝົດ ອ້າຍນ້ອງຫຼາຍຢູ່ ແຕ່ກໍມີຄອບຄົວເບິດແລ້ວ. ອໍ ພີ່ນ້ອງເອີຍ ທີ່ວ່າເຈົ້າລົງໄປສະຫວັນນີ້ ລົງໄປອັນພຸ້ນບໍ່? ລົງໄປເຮືອນພໍ່ພຸ້ນບໍ່? ແມ່ນ ລົງໄປພັກເຮືອນພໍ່ແລ້ວ ໄປຊື້ໄກ່. ເອີ ຊື້ໄກ່ແລ້ວກໍພັກຢູ່ຫັ້ນ. ທຸລະກິດໄກ່ນີ້ເຮັດແຕ່ເຫິງແລ້ວບໍ່ນີ້ເອື້ອຍ? ເຫິງເຕີບເລີຍ. ອັນຈັກປີແລ້ວລາວ ອັນເມຍເຈົ້າ? 30 ແລ້ວ. ປະມານ 30 ເນາະ. ເອີ 30. ເອີ ພີ່ນ້ອງ ໄດ້ເມຍນ້ອຍເນາະ ເວົ້າແລ້ວກັນເນາະ. ຕ່າງໄວຫຼາຍເຕີບເດ້ ລາວ 60 ເອື້ອຍ ພີ່ນ້ອງ ເກືອບເຖິງ ເກືອບເຄິ່ງເນາະ. ກາຍເຄິ່ງ ກາຍເຄິ່ງອີກ. ໂອ້ ໂຕ ພີ່ນ້ອງເອີຍເນາະ. ເອີ ເອົາເມຍລຸ້ນລູກກໍແມ່ນເນາະ ເວົ້າງ່າຍໆ. ແມ່ນລະ ລຸ້ນສາວ ລູກສາວຫຼ້າຂ້ອຍລະ. ເອີ ເອົາ ພີ່ນ້ອງເອີຍເນາະ ກະທຸລະກິດໄກ່ບັດນີ້ເນາະ. ແມ່ນ ສ່ວນຫຼາຍນີ້ຮັບມາຂາຍຕໍ່ ໄປຊື້ຢູ່ສະຫວັນ ຫຼືໄປຫາເລາະຊື້ແຖວບ້ານຊອກ ບ້ານຫ້ວຍຫັ້ນລະ. ອັນນັ້ນ ເອົາບ້ານຊອກ ບ້ານຫ້ວຍ ບ້ານຫຍັງນີ້ແມ່ນ ວ່າ ເອີ ເຂົາໄປຫາເລາະຊື້. ໂອ້ ໝູນວຽນຢູ່ແຖວນັ້ນເລີຍ. ແມ່ນ ບໍ່ໄດ້ກໍ ຊື້ບໍ່ໄດ້. ບາງເທື່ອບໍ່ໄດ້ກໍໄປຊື້ຕະຫຼາດ ກໍຕະຫຼາດມັນແພງໂພດ ເນາະ. ກຳໄລບໍ່ຫຼາຍບັດນີ້ເນາະ. ຊື້ຕະຫຼາດມັນແພງໂພດລະ. ມາພັດຕາຍນຳ. ໂດຍ ໄກ່ຊື້ບັກງາມໆໜຶ່ງມາຂັງຄືນໜຶ່ງຕາຍແລ້ວສອງ. ໂອ້ ມັນຂາຍບໍ່ທັນ ຕາຍໂລດ. ບາງເທື່ອມັນຖືກພາກມາແຕ່ພຸ້ນແດ່ເນາະ. ແມ່ນ. ເອີ ເວລາ ຊື້ນີ້ງາມໃດ໋. ເວລາໄປຊື້ງາມ ບັດມາຂັງຄືນດຽວໃນຄອກອັນນີ້ ໂອ້ຍ ຕື່ນເຊົ້າມານອນກໍ ຫຼຸບອີກເນາະ. ແຕ່ວ່າບໍ່ໄດ້ຫຼຸບ ຕາຍສອງໂຕນີ້ ບໍ່ຫຼຸບປານໃດ ແຕ່ບໍ່ໄດ້ທຶນຢູ່ ບໍ່ຫຼຸບ. ແຕ່ວ່າພໍຢູ່ເນາະ. ແມ່ນ ພໍຢູ່ທຶນ. ຊຸດມັນຕາຍຫຼາຍທີ່ 12 13 ໂຕຫຼຸບແລ້ວ ສອງໂຕນີ້ ໄຄໆແດ່ວ່າ. ເອີ ລາວມານັ່ງຢູ່ນອກພີ່ນ້ອງເອີຍ ເພາະວ່າເຮືອນລາວມັນຮ້ອນເນາະ. ສອງຄືນນີ້ນອນບໍ່ຫຼັບເລີຍ ຈົນບໍ່ໄດ້ນອນ. ຕ່ຳ ຮ້ອນແຮງ. ມື້ຄືນນີ້ກໍນອນຢູ່ເຮືອນເຊົ່າ ຊຸມຂ້ອຍເຊົ່າຢູ່ເຮືອນຢູ່ບ້ານ ໃກ້ບ້ານອັນນັ້ນ ບ້ານແກ້ງພີ່ນ້ອງເອີຍເນາະ. ຮ້ອນ ປາ ໂອ້ ຮ້ອນອີ່ຫຼີ. ເປີດພັດລົມໃສ່ກໍອາຍຮ້ອນທວດໆ ມື້ຄືນນີ້. ໂອ້ຍ ໂພດອີ່ຫຼີ ມັນເຂົ້າສູ່ລະດູຮ້ອນແລ້ວບາດນີ້ເນາະ. ຈົນລົດລຸກມາເປີດຕູ້ອອກ ມັນຮ້ອນໃຫ້ລົມເຂົ້າ. ພີ່ນ້ອງເອີຍເນາະ ກໍພໍໄດ້ໃຊ້ໄດ້ກິນນຳໄກ່ນີ້ເນາະ. ແມ່ນ ອ້າຍເນາະ. ເອີ ຈັກຊິເອີ້ນອ້າຍເອີ້ນພໍ່ ເອີ້ນພໍ່ແລ້ວກັນຊະເນາະ. 60 ແຫຼະ ສ່ຳກັບພໍ່ວ່າຈັນມາແລ້ວນີ້. ເອີ ພໍ່ວ່າຈັນກໍ 50 52 53. ເອີ ໜຸ່ມເນາະ. ຍັງນ້ອຍກວ່າພໍ່ອີກວ່າຊັ້ນຊະເນາະ. ເປັນລູກກົກວ່າຊັ້ນກໍໄດ້. ເປັນລູກກົກເພິ່ນເນາະ ມີອ້າຍນ້ອງຢູ່ສາມຄົນເນາະ. ຄົນລູກກົກວ່າຊັ້ນກໍໄດ້ເນາະ. ນີ້ແຫຼະ ມື້ນີ້ກໍຢາກມາລົມເລື່ອງອັນເຮືອນນີ້ແຫຼະເນາະ. ວ່າມີຜູ້ໃຫຍ່ໃຈດີເພິ່ນສົມທົບເຂົ້າມາ ວ່າຊິເຮັດອັນໂຄງຫຼັງຄາໃຫ້ວ່າຊັ້ນເນາະ. ສາທຸແລ້ວ. ແຕ່ວ່າມັນຊິເຮັດນີ້ໄດ້ຊະບາດນີ້ເນາະ ຟືນໄຟບໍ່ມີນີ້ເນາະ ມັນຍາກເດ້. ແຕ່ກີ້ຂ້ອຍຖາມຫວຽດຫັ້ນ ມັນວ່າມັນເຮັດໃຫ້ແຫຼະ ໜຶ່ງ ສົມມຸດວ່າມັນຮັບເໝົາເລີຍ ແລ້ວມັນເອົາແກ່ເຫຼັກເຮົາໄປຈອດຢູ່ພຸ້ນ ມັນເອົາມາສັບໃສ່ໃຫ້ຫັ້ນນະ. ໂອ້ ສອງ ແລ້ວມັນມີບາງຄົນມັນມີຈັກໄຟຟ້າມັນເອງເດ້ ມັນມາເຮັດ ມີຈັກອັນ ຈັກປັ່ນໄຟ ຈັກປັ່ນໄຟມັນເອງ ແລ້ວມັນມາຈອດ. ຄັນວ່າຖືກຜູ້ຫວຽດຜູ້ມັນມີນັ້ນ ຄັນຜູ້ມັນບໍ່ມີນະ ມັນວ່າມັນແກ່ໄປຈອດຢູ່ພຸ້ນ ມັນແກ່ມາ ປະກອບໃຫ້ ມັນເວົ້ານະ. ອັນພໍ່ເຄີຍຖາມຕອນຕະກີ້ນັ້ນ ເພິ່ນວ່າເທົ່າໃດພໍ່ ໂຄງຫຼັງຄາ? ໂອ້ ຖາມແຕ່ກ່ອນໂຄວິດ ມັນເວົ້າວ່າ 20 ລ້ານຕອນນັ້ນນະ ກໍເກືອບແສນບາດແລ້ວຕອນ 20 ລ້ານຕະກີ້ເນາະ. ເນາະ ເພາະວ່າເງິນມັນເລດຕ່ຳແລ້ວຕະກີ້ເນາະ. 20 ລ້ານ ແຕ່ເຫຼັກໂຄງມັນໃຫ້ເວົ້າ ຄືວ່າສັງກະສີມາເລີຍບໍ່ ມີແຕ່ຂ້ອຍຖາມ. ແຕ່ລາວເວົ້າວ່າມີແຕ່ຂຶ້ນຢູ່ຊື່ໆ. ໃຜເວົ້າ? ເອົາ ຫວຽດ ບໍ່ແມ່ນ ຂຶ້ນຢູ່ຊື່ໄດ້ ຫຼັງຄາຊື່ໆນັ້ນ. ຖ້າຊິເວົ້າວ່າ 20 ລ້ານ ມັນຊິເຮັດໝົດນີ້ ໂອ້ຍ. ໂອ້ຍ ໃຜຊິເຮັດເນາະ ສະເພາະໂຄງຫຼັງຄາເນາະ ສະເພາະສ່ວນຫຼັງຄາຊື່ໆ. ຫຼັງຄາຊື່ໆນັ້ນ. ຈັກປີແລ້ວພໍ່ ອັນພໍ່ເວົ້ານີ້? ໂອ້ ກ່ອນໂຄວິດພຸ້ນ 2017 18 ພຸ້ນເດ້ເນາະ 17 18 ພຸ້ນ. 17 ຜ່ານມານີ້ກໍຫຼາຍປີເດ້ 5-6 ປີແລ້ວ ກໍຢ້ານບໍ່ໄດ້ດອກລາຄາເກົ່ານີ້. ໂອ້ຍ ບໍ່ໄດ້ດອກດຽວ ຍອມນັ້ນລະ ຂ້ອຍວ່າຂ້ອຍມືດແປດດ້ານແລ້ວ ຂ້ອຍບໍ່ຈັກແນວເຮັດແລ້ວ. ຂ້ອຍຄິດວ່າ ໂອ້ຍ ຂ້ອຍສາທຸແລ້ວ ມີຜູ້ໃຫຍ່ໃຈບຸນເພິ່ນມາສະເໜີຊ່ອຍ. ແມ່ນ ກໍເຫັນນ້ອງແຕງ ແມ່ນ ຈິງເພິ່ນວ່າຊັ້ນເນາະ ຢາກມີຄວາມຝັນວ່າຢາກມີເຮືອນໃຫ້ພໍ່ໃຫ້ແມ່ຢູ່. ແມ່ນຄວາມມັນ. ແຕ່ວ່າບັດທີນີ້ເຮົາກໍເລີຍມາຢາກລົມເລື່ອງໂຕນີ້ກ່ອນ. ແມ່ນ ເນາະ ໄດ້ຫຼັງຄາກ່ອນກໍດີນະ. ພໍໄດ້ຝົນຕົກຟ້າຮ້ອງ ພໍໄດ້ເຂົ້າ ພາລູກພາເຕົ້າແລ້ວເຂົ້າໄປຊົນເນາະ. ແມ່ນ. ຢ່າງບໍ່ໄດ້ແອ້ມບໍ່ໄດ້ຫຍັງກະ ໄດ້ຫຼັງຄານີ້ກໍຊ່ຳຢູ່ໄດ້ເດ້ນີ້. ເພິ່ນຊ່ອຍໄດ້ຊ່ຳໃດກໍສາທຸແລ້ວ. ຊິຢາກໄດ້ຫຼາຍກໍບໍ່ໄດ້ແລ້ວເນາະ. ເພິ່ນຊ່ອຍຫຼັງຄານີ້ກໍພໍແຮງແລ້ວ. ແມ່ນ. ສາທຸ. ຊ່ອຍໄດ້ຊ່ຳໃດກໍເອົາຊ່ຳນັ້ນ. ແຕ່ຊິເຮັດເປັນຊົງໂມເດີນເນາະ. ແມ່ນ ເຮັດຊົງໂມເດີນ. ມັນເປັນຊົງໂມເດີນຢູ່ແລ້ວນີ້ພີ່ນ້ອງເອີຍ. ຕຶບໄປຫັ້ນ ປະມານອັນ 12 ເນາະ ຍາວນີ້ ກວ້າງນີ້ປະມານອັນ 9 ມັງ 7 ແມັດ. 7 ບໍ່? 7 ແມັດ ແມ່ນ 7 ແມັດ 7 ຄູນ 8 7 ຕ້ອງມີເຮັດ 7 ຄູນ 8 ແລ້ວໄປເກາະຕົວນັ້ນອີກ. ເກາະວ່າຊິ ເປັນ ລູກມີເງິນ 10 ເນາະ ລູກເຮັດພໍໄດ້ຂາຍເຄື່ອງ ຍາມເຂົາເປີດໂຮງງານຈີນ ຄວາມຄິດນະ. ເພາະວ່າອະນາຄົດນີ້ ແມ່ນ ໂຮງງານຈີນເພິ່ນຈະເປີດຢູ່ໃກ້ນີ້ເນາະ ພໍໄດ້ມີອາຊີບເນາະ. ລູກຂາຍເຂົ້າຕົ້ມຂະໜົມຂາຍແດ່. ເຮີ້ຍ ພໍ່ ອັນພາລູກຍ່າງເລາະເບິ່ງແດ່ເນາະ. ຂໍອະນຸຍາດເດີ ເບິ່ງຄືວ່າເຫັນເຫຼັກເຫັນລາ ຄືວ່າຫຼາຍເສັ້ນຢູ່. ຫຼາຍຢູ່ ເນາະ 30 ປາຍເສັ້ນ. ໂອ້ ພີ່ນ້ອງເອີຍເນາະ ອັນນີ້ດິນຈີ່ນີ້ພໍ່ສັ່ງມາຈັກກ້ອນແລ້ວນີ້? 2,000 ກ້ອນເດ້. ໂອ້ 2,000 ກ້ອນ. 2,000 ກ້ອນນີ້ກໍ ກ້ອນໜຶ່ງ 3,300 ອາດຈະບໍ່ພໍດອກເນາະ. ຕະກີ້ຊ່າງມັນໄລ່ໃຫ້ອັນ 3,000 ມັນວ່າຈຸກ ມັນວ່າແນວນັ້ນ ແຕ່ວ່າເຮົາວ່າ 2,000 ກ້ອນ ເບິ່ງກ່ອນ ຢ້ານມັນເຫຼືອນະ. ແລ້ວເຮັດໄປນຳກ່ອນ ເພື່ອ ແມ່ນ ຊ່ອງປະຕຸງປະຕູອີກເດ້ເນາະ. ແມ່ນ. ເພື່ອວົງກອກວົງກົບອີກ. ຄັນເປັນອັນດິນບລັອກນີ້ກໍ 2,000 ນີ້ເຫຼືອນີ້. ເຫຼືອ. ແຕ່ອັນນີ້ມັນກ້ອນນ້ອຍກວ່າເດ້ເນາະ. ຄືຊິພໍດີຢູ່ດອກອັນເນາະ. ເບິ່ງ ລອງເຮັດເບິ່ງກ່ອນ. ລອງເບິ່ງກ່ອນ ໃຫ້ເພິ່ນຊ່ອຍ. ເພາະວ່າທາງໜ້ານີ້ກໍມັນກໍບໍ່ໄດ້ເຮັດເບິດດອກວ່າບໍ່? ບໍ່ ເຮັດໝ່ອງເຊຍນັ່ງນີ້ເນາະ. ນັ່ງເກາະອອກມາ ເພິ່ນບາງເທື່ອກໍ ມີໂຕະມີຕັ່ງນັ່ງຢູ່ນີ້. ເກັບຂອງເກົ່າເຂົາມາຈັບໃສ່ ພໍໄດ້ຫັດຂາຍຂະໜົມກໍຂາຍໄດ້ຢູ່ດອກ. ເພິ່ນຊ່ວຍ ແອວຫຍັງຫຼາຍ ເພິ່ນຊ່ວຍໄດ້ສ່ຳໃດເອົາສ່ຳນັ້ນ. ໂດຍໆ ພີ່ນ້ອງເອີຍ. ໂອ້ ເຫຼັກກັນ ສັງກະສີລາວກໍຊື້ມາແລ້ວນີ້ເນາະ. ໂອ້ ຊື້ແຕ່ດົນແລ້ວ ແຕ່ແມັດ 30 ພຸ້ນນະ. ແຕ່ແມັດ 30 ພັນພຸ້ນດອກມັນລະທາງນັ້ນນະ. ພໍ່ເຄີຍຊື້ມາເທື່ອລະໜ້ອຍພໍ່? ບໍ່ມີເງິນ ໄດ້ກຳໄລ. ໂອ້ ກຳໄລ ມັນເປັນຂີ້ໝ້ຽງເບິດແຫຼະເນາະ. ໝ້ຽງກິນເບິດເລີຍພີ່ນ້ອງເອີຍ. ໄດ້ກຳໄລເທົ່າໃດກໍ ບາງເທື່ອກໍຊື້ມາເທື່ອສາມແຜ່ນ ຫ້າແຜ່ນ. ໂອ້ ແປວ່າສົມອັນນ່າ ເຫຼັກກໍຊື້ມາເທື່ອລະ ສົມເງິນເຮົາເນາະ. ແມ່ນ. ຊື້ມາເທື່ອເລັກເທື່ອນ້ອຍ ມັນບໍ່ຊື້ ກິນໝົດເງິນນະ. ອັນນີ້ເພິ່ນໃຫ້ເງິນກໍແລ່ນໄປຊື້ດິນຈີ່ໂລດແລ້ວ. ອັນເງິນເພິ່ນເອົາໃຫ້ແມ່ນບໍ່? ອັນນີ້ ແມ່ນ ເງິນເພິ່ນໃຫ້ໝົດແລ້ວ. ໂອ້ ນີ້ຫຼາຍແຜ່ນເຕີບເດ້ພີ່ນ້ອງເນາະ. ລາວຊື້ມາ 17 ແຜ່ນ 18 ແຜ່ນ 17 ແຜ່ນແຫຼະ ມັນກໍເກືອບຢາກໄດ້ຫຼາຍເຕີບເດ້. ຊື້ 22 ແຜ່ນ ແຕ່ເຮັດໂຕນີ້ແຫຼະ. ແຕ່ວ່າຕ້ອງເອົາໂຄງເຫຼັກເນາະພໍ່ເນາະ. ແມ່ນ. ເພາະວ່າລາວເຫຼັກລາວມີແລ້ວພີ່ນ້ອງເອີຍ. ນີ້ເດ້ ມັນແຮງຄັກ ເບື້ອງນີ້ແຮງບໍ່ໃຊ້ບໍ່ໄດ້ເລີຍນີ້. ໂອ້ຍ ມັນຂີ້ໝ້ຽງກິນ ຂາດເບິດແລ້ວນີ້ ເນາະ. ມັນແຕ່ຫຼາຍປີເດ້ພີ່ນ້ອງເອີຍ. ອັນນີ້ຂະໜາດເຫຼັກເດ້ນີ້. ເຫຼັກຫັ້ນແຫຼະ. ແຕ່ວ່າໄມ້ນີ້ຢ້ານປວກກິນເບິດແລ້ວເນາະ. ນີ້ໄມ້ຊື້ມ້ຽນນີ້ ນີ້ ດອກເບິດແລ້ວນີ້. ໂອ້ ໄມ້ຕົວນັ້ນຊື້ມາດອກເບິດແລ້ວ. ມັນບໍ່ແພ້ຄວາມເວລາເນາະ. ບໍ່ແພ້ນີ້ ອັນເວລາ ເຮົາບໍ່ມີແນວປົກມັນຫັ້ນນະ ກໍມັນຫັ້ນ. ອັນໄມ້ຊື້ ໄມ້ອັນນັ້ນ ເວົ້ານຳຊື່ອະ. ອໍ ຊື້ໄມ້ເກົ່າເຂົາແດ່ຍັງດີແດ່ນະ. ຊື້ກໍຊື້ໄມ້ເກົ່າເຂົາແດ່. ຖ້າບໍ່ຈັນຄິດນີ້ ແນວນີ້ພີ່ນ້ອງເນາະ ຄຳວ່າຊິຈ້າງຊ່າງເພິ່ນເຮັດນີ້ ໂຕ ຕ້ອງຫາຊ່າງເພິ່ນທີ່ວ່າເພິ່ນມີເຄື່ອງປັ່ນໄຟເນາະ. ແມ່ນ. ເອົາຊ່າງໂຕທີ່ວ່າເພິ່ນມີເຄື່ອງປັ່ນໄຟ ຖ້າທີ່ລະດົມກັນໄປຊື້ອັນໄຟເຂົ້າມາແລ້ວ ມັນກໍຊິເບິດ ບໍ່ແມ່ນງ່າຍເດ້. ຫຼາຍເນາະ. ແມ່ນ. ເພິ່ນໝົດຫຼາຍເອີຍ. ຄັນໄປຊ່ວຍຊ່ຳນັ້ນ ຊ່ຳນັ້ນກໍຊິ ຊ່ວຍໄດ້ຫຼັງຄາ ຊິຫາພວກຊ່າງ ແບບວ່າຊ່າງຄົນຫວຽດບໍ່ເນາະ. ແມ່ນ. ຊ່າງຫວຽດທີ່ເພິ່ນມີເຄື່ອງປັ່ນຟືນປັ່ນໄຟ. ແຕ່ວ່າມື້ນີ້ນັ້ນທາງລຸງເຮີມ ເພິ່ນລົມກັບຊ່າງບ້ານດົງນີ້ເນາະ ທີມງານຊ່າງແຫຼ້ຢູ່ບ້ານດົງນີ້ ໃຫ້ເພິ່ນມາປະເມີນເບິ່ງກ່ອນວ່າຊັ້ນ ມາໄລ່ເບິ່ງ ຈັກເທື່ອເພິ່ນມີເຄື່ອງປັ່ນຟືນປັ່ນໄຟກະຈັ່ງວ່າກັນອີກເນາະ. ເປັນໂຄງເຫຼັກພີ່ນ້ອງເອີຍ ພໍໄດ້ຊົນຟ້າຊົນຝົນເນາະພໍ່ເນາະ. ແມ່ນ. ອັນນີ້ເປັນຄອບຄົວຂອງນ້ອງແຕງຈິງເດີພີ່ນ້ອງເດີເນາະ. ລາວກະຢູ່ນີ້ກະຕັ້ງແຕ່ມາຢູ່ແລກໆພຸ້ນແຫຼະເນາະພໍ່ເນາະ. ມາຢູ່ ແຕ່ງກັນ ເມຍເສຍ ມາເອົາຢູ່ນີ້ 2008 ປະ. 10 ກວ່າປີແລ້ວຢູ່ 10 ກວ່າປີແລ້ວພີ່ນ້ອງ ລູກສີ່ຄົນປັດຈຸບັນເນາະ. ແມ່ນ. ຢູ່ເຮືອນຫຼັງນີ້ເນາະພໍ່ເນາະ. ຫຼັງນີ້ ພາເບິ່ງແດ່ ຮ້ອນ ໂອ້ ລາວວ່າ ຮ້ອນໂພດ ບໍ່ໄຫວເນາະ ກາງຄືນນີ້ຕ້ອງໄດ້ເປີດປະຕູໄວ້ວ່າຊັ້ນ ພີ່ນ້ອງເອີຍ. ມັນຮ້ອນ ມັນຕ່ຳໂພດນະເຮັດ ເນາະ ມັນບໍ່ມີໄມ້ຕອນນັ້ນ. ເກັບໄມ້ ໄມ້ເຮືອນເກົ່າແລ້ວມັນຢູ່ຫັ້ນ ມ້າງອອກມາ ມາຕັ້ງຢູ່ນີ້. ຕັ້ງແລ້ວກໍຕັ້ງໂຕນີ້ບາດນີ້. ມັນກໍເລີຍ ໂອ້ຍ ສ່ຳເຕົາອົບພຸ້ນແຫຼະນີ້ພີ່ນ້ອງ. ເຕົາອົບເລີຍເປີດ. ອັນນີ້ ໂອ້ຍ ລົດອີຫຼ້າເພິ່ນກະພີ່ນ້ອງເນາະ. ໂອ້ ວ່າປະຢັດຂີ່ຢູ່ ອັນນັ້ນແຫຼະວ່າລົດໄຟຟ້ານີ້ໃຫ້ປະຢັດຂີ່ ວ່າຊ້ອນຫຼາຍ ຈັ່ງນັ້ນມັນເພຕົວເອງວ່າ. ແລ້ວກັນວ່າບໍ່ມີໝ່ອງສາກ ພີ່ນ້ອງເອີຍ ຊິໄປ ອ້າວ ບ່າວບຸນໄດ້ເອົາໄປສາກໃຫ້ມື້ນັ້ນ ເອົາເມືອສາກໃຫ້ ເນາະ. ສາກນຳຫວຽດກະແຕ່ເກົ່າໄດ້ຢູ່ ບັດເຫັນເຂົາສາກດຸ ເຂົາເກງໃຈເຂົາເນາະ. ແມ່ນເດີພີ່ນ້ອງເອີຍເນາະ. ນີ້ກະໝ່ອງເຮືອນຄົວເຮືອນຫຍັງເພິ່ນກະຢູ່ນີ້ເລີຍພີ່ນ້ອງ ເພາະວ່າລາວກະເນາະ ເຮັດແນວໃດ ນອນລຽງກັນຢູ່ນີ້ເນາະພໍ່ເນາະ. ລູກສາວຄົນໃຫຍ່ ລູກສາວແຈນີ້ ລູກຊາຍນີ້ ລູກສາວຄົນໃຫຍ່ນີ້ໄປນອນນຳໝູ່ ນອນຢູ່ນີ້ໝົດ. ໂອ້ ບໍ່ໄດ້ໃຫ້ໄປນອນບ່ອນອື່ນນະຂ້ອຍ. ເປັນຫ່ວງເພິ່ນເນາະ. ແມ່ນ. ໄປບໍ່ລິມບໍ່ລອຍກໍ ບໍ່ໄດ້ ນຳມື້ເພິ່ນເປັນສາວແລ້ວ ເປັນສາວແລ້ວ ບໍ່ໃຫ້ໄປນອນຄືເຂົາ. ແມ່ນ ລະມັດລະວັງ. ແມ່ນ ເດັກນ້ອຍ ໄປລິບໆແລບໆ ກາງຄ່ຳກາງຄືນ ເສຍຄົນ ອັນຕະລາຍ. ຄູ່ມື້ນີ້ມັນມີຫຼາຍທາງເຂົ້າມາເນາະ ເພາະວ່າມັນໃກ້ຊາຍແດນແດ່. ໂອ້ ໂອ້ ຈັກຄົນຫວຽດຄົນຈີນ ເຂົ້າໄປ ຮາໆ ກາງຄ່ຳກາງຄືນ ເຮົາບໍ່ມັກ. ເຫັນບໍ່ ມື້ນັ້ນມັນໄປກໍວ່າ ມື້ໄປນຳເພິ່ນໄປໂລດ ແຕ່ວ່າເພິ່ນມາສົ່ງແລ້ວມັນມາເດ້ ເພິ່ນບໍ່ມາສົ່ງ ມັນຊິໄປທາງອື່ນເດ້. ມັນກໍໂທຖາມນັ້ນ ຕ້ອງອັນໄປກໍຄືໄປເນາະ. ແມ່ນ. ໄປນຳຜູ້ນັ້ນກໍຄື ໄປນຳເພິ່ນ ກໍໃຫ້ໄປນຳເພິ່ນ ບໍ່ໃຫ້ມາຈັກໜ້ອຍວ່າແຍກແລ້ວວຽກກໍໄປແຍກ ອັນນັ້ນຂ້ອຍໂທຖາມ. ເພິ່ນຍັງຢູ່ນຳເພິ່ນ ພາເພິ່ນໄປເຮັດບຸນມື້ໜຶ່ງ. ແມ່ນ ເລື່ອງຫ່ວງຈະບໍ່ໄດ້ຫ່ວງດອກ ຄັນໄປນຳເພິ່ນນະ. ພາເພິ່ນເຂົ້າໄປວັດເນາະ ໄປແຫ່ຜ້າປ່າມາຈາກອັນນັ້ນພຸ້ນ ພີ່ນ້ອງເອີຍເນາະ ມາບ້ານດົງ ມື້ອັນກັບທີມງານເຮົາ ມັນມີມອບກອງຟົງກອງເພນແດ່ມື້ນັ້ນ ກໍຖືໂອກາດວ່າຢາກອັນພານ້ອງເພິ່ນເຮັດບຸນນຳວ່າຊັ້ນເນາະ. ແມ່ນ ເພາະວ່ານ້ອງເພິ່ນບໍ່ໄດ້ເຄີຍ ບໍ່ເຄີຍຈັກເທື່ອ ບໍ່ເຄີຍເຂົ້າວັດ ບໍ່ເຄີຍເຂົ້າວັດຈັກເທື່ອດອກພຸ້ນນະ. ມາຢູ່ພີ້ແລ້ວກໍອ້າຍກໍບໍ່ໄດ້ນັ້ນເລີຍ ບໍ່ໄດ້ເຂົ້າວັດເຂົ້າວາເລີຍເນາະ ເຈົ້າກໍຢູ່ນຳເພິ່ນເລີຍ ຖືຮີດຖືຄອງນຳເພິ່ນເລີຍ. ທັງໆທີ່ທາງອ້າຍເພິ່ນກໍພຸ້ນແຫຼະເນາະ ຢູ່ລາວລຸ່ມເຮົາພຸ້ນແຫຼະເນາະ. ແມ່ນ. ສະຫວັນ. ພີ່ນ້ອງເອີຍເນາະ ຫາກໍເຫັນພໍ່ນ້ອງເພິ່ນຄັ້ງແລກເນາະ ມື້ນີ້ໄດ້ມີໂອກາດໄດ້ສຳພາດ ກໍຖືວ່າເລື່ອງເສົ້າຢູ່ພີ່ນ້ອງເອີຍ ພໍ່ເພິ່ນເນາະ ເມຍຄົນແລກກັບລູກຊາຍວ່າຊັ້ນ. ຕອນນັ້ນລູກຊາຍຈັກປີ ອັນພໍ່ ອັນເພິ່ນຖືກຊົນ? 18 ແລ້ວໄດ໋ຜູ້ນັ້ນໄດ໋. 18 ພຸ້ນ. ໂອ້ ໃຫຍ່ແລ້ວຊັ້ນເນາະ. ໃຫຍ່ ເປັນບ່າວແລ້ວອັນນີ້. ຄັນຍັງດຽວນີ້ກໍ 30 ແລ້ວ 30 ປາຍແລ້ວ. ໄປຢືນຢູ່ຮິມທາງໄປຊີ້ແຫຼະເນາະ ບັດລົດເພິ່ນຈະເລີດໃສ່ຊີ້ບໍ່? ຂີ່ລົດຈັກເມືອເມືອງພີນ. ອໍ ຂີ່ລົດ ຂີ່ລົດຈັກ ກຳລັງຂີ່ລົດຈັກເມືອເມືອງພີນ. ແຕ່ກີ້ລະໄປຊື້ໄມ້ຂະຍຸງເດ້. ຕອນນັ້ນໄມ້ຂະຍຸງຫຼາຍເດ້ເນາະ. ຊື້ໄມ້ຂະຍຸງມາແລ້ວໄປຝາກມ້ຽນຢູ່ພຸ້ນ. ແລ້ວກໍຊິກັບເມືອເມືອງພີນ ຜູກແຂນແມ່ເຖົ້າວ່າ. ໂທບອກ ຫົວຂ່າວບໍ່ພໍ 10 ນາທີວ່າ ເຂົາໂທມາວ່າລົດຢຽບແລ້ວວ່າ. ພີ່ນ້ອງເອີຍ ເຮັດນັ້ນນະ ຕາມຮີດຕາມຄອງໃຫ້ເພິ່ນຮຽບຮ້ອຍເນາະພໍ່ເນາະ. ແມ່ນ. ຄົບ 3 ປີ ພໍ່ເພິ່ນກໍຈັ່ງເອົາຜູ້ນີ້ອີກວ່າຊັ້ນຊະ ພີ່ນ້ອງເອີຍ. ແນວໃດຊັ້ນ ດຽວລໍຊ່າງເພິ່ນມາເບິ່ງເນາະພໍ່ເນາະ. ລໍເພິ່ນມາປະເມີນເບິ່ງກ່ອນ ວ່າເພິ່ນຊິເອົາຊ່ຳໃດ. ຖ້າບ່າວຈັນຄິດວ່ານີ້ 20 ລ້ານ ຄືພໍ່ເວົ້າຕະກີ້ນີ້ບໍ່ໄດ້ແລ້ວບາດ ບໍ່ໄດ້ ເນາະ. 20 ລ້ານນີ້ຈັກແລ້ວ ໂອ້ຍ ຈັກແລ້ວອັນຄ່າສ້າງຊື່ໆເນາະ. ແຕ່ນັ້ນ 20 ລ້ານນີ້ແມ່ນເບິດເລີຍເນາະ ເພິ່ນວ່າເນາະ 20 ລ້ານໝົດເລີຍເດ້ ຕອນມັນເວົ້າ ເຄື່ອງຫຍັງຢູ່ນຳເພິ່ນເບິດ ເຄື່ອງຫຍັງເພິ່ນເບິດໄດ໋ຕະກີ້. ອັນນີ້ບໍ່ໄດ້ດອກ ດຽວນີ້ ໂອ້ຍ ບໍ່ໄດ້ ມັນບໍ່ ລະດັບ 20 ລ້ານນີ້ ບ່າວຈັນຄິດວ່າຈັກໄດ້ຄ່າສ້າງຊື່ໆ ລະດັບຄ່າສ້າງຊື່ໆ ຊິເປັນໄປໄດ້ຢູ່ ແມ່ນ ເນາະ. ເຫຼັກຫຼານີ້ເຮົາຕ້ອງຊື້ເອງນີ້ແຫຼະ ເຫຼັກໄຄຢູ່ ມີຢູ່ 30 ປາຍໂຕ. ກໍຄືຊິຊື້ເພີ່ມກໍຄືຊິບໍ່ຫຼາຍເນາະ ກໍຄືເພີ່ມກໍຄືຊິໂຕເຫຼັກໂຕຂາວມັນນີ້ ໂຕພາດໂຕນັ້ນມັນຫັ້ນເນາະ. ລອງເບິ່ງຊະພີ່ນ້ອງເອີຍເນາະ ດຽວຖ້າປຶກສາກັນເບິ່ງເນາະ. ເຮືອນຫຼັງນີ້ກໍບໍ່ມີໄຟຄືກັນເນາະ ບໍ່ມີໝົດນະໄຟ. ອໍ ນີ້ ນີ້ກໍເຂົາບໍ່ຖືກກັນ ນ້າສາວມັນແຫຼະ ນ້ອງແມ່ເຖົ້າ ເຂົາບໍ່ຖືກກັນນະ ຂໍກັນບໍ່ໄດ້ດອກເນາະ. ແລ້ວໆ ພີ່ນ້ອງ ມີໄຟມີຈັກ ເຂົາຈັກເຂົາເອງຫັ້ນນະ ຈັກຕິດຈັກນ້ອຍ. ເດ້ ຊ່າງມາພໍດີ ນີ້ ຊ່າງຊຽງເນາະ ເພິ່ນມາລອງລົມເບິ່ງເນາະ. ໄປພຸ້ນແຫຼະ ໄປລົມນຳເພິ່ນເບິ່ງເນາະ ໃຫ້ຊ່າງເພິ່ນມາປະເມີນໄລ່ເບິ່ງວ່າມັນຄ່າຊົງຄ່າສ້າງຊິແນວໃດ ຫຼືວ່າຢ້ານໂຕເພິ່ນບໍ່ຮັບປາກເລື່ອງບໍ່ມີຟືນໄຟນີ້ແຫຼະເນາະ. ໂອ້ ແມ່ນແຫຼະ ຍາກກັບຟືນໄຟແຫຼະ. ຍາກແລ້ວໂຕນີ້ພີ່ນ້ອງເອີຍ. ເຂົ້າຂຶ້ນເລົ້າເຫັນກັນເທື່ອໜຶ່ງ ຊ່າງຊຽງເນາະ ສະບາຍດີ. ໂອ້ຍ ເອົາ ລົມກັບອັນເຖົ້າລຸງເຮີມເພິ່ນເນາະ. ເຈົ້າ ເຈົ້າ ສະບາຍດີ. ສະບາຍດີເດີ. ໂດຍ ຮ້ອນ ຮ້ອນ ຂ້ອຍຊິໃຫ້ມາເບິ່ງກັນວ່າ ເຮືອນຫຼັງນີ້ແຫຼະ ເຈົ້າຄິດວ່າຊິໃຊ້ເຫຼັກຈັກໂຕໄດ້ທີ່ຊື້ມາເພີ່ມອີກປະມານຈັກເສັ້ນນະ ມູນລະຄ່າມັນຊິຕົກຢູ່ປະມານເທົ່າໃດ? ຄ່າຊົງຄ່າສ້າງ ຄ່າສ້າງ ຄ່າຫຍັງຫັ້ນນະ. ເອົາເລື່ອງເຄື່ອງເຮືອນກ່ອນ ເຮົາຊິໄດ້ສັ່ງມາກ່ອນນະ ແຕ່ວ່າອັນ ເຮັດມຸງສະໄຕໃດ? ໂມເດີນ ໂມເດີນ ແມ່ນ ໂດຍ ສັງກະສີບໍ່ ຫຼືກະເບື້ອງ? ສັງກະສີ ສັງກະສີ ກິໂລຊິງນີ້ແຫຼະ ສະໄຕໂມເດີນເນາະ. ໂດຍ ສະໄຕໂມເດີນ ໃຫ້ເພິ່ນມາເບິ່ງ. ເຫຼັກລາວຊື້ມານັ້ນມີແລ້ວ 35 ໂຕ ໂຕໃຫຍ່ເກົ້າໂຕ. ລອງໃຫ້ເພິ່ນໃຊ້ອັນຄວາມສາມາດຂອງຊ່າງກ່ອນ ພາເພິ່ນຍ່າງເບິ່ງ. ໂດຍ ແຕ່ວ່າ ໂອ້ຍ ຊ່າງເອີຍ ຢ້ານໄຟເດີຊ່າງເດີ ບໍ່ມີໄຟ ຕ້ອງລົມເລື່ອງໄຟນຳເພິ່ນນຳເນາະ. ໂດຍ ແລ້ວກັນ ຈະໄດ້ໃຫ້ຊ່າງເພິ່ນຫາເຄື່ອງປັ່ນຟືນປັ່ນໄຟມາ. ແມ່ນ ເພິ່ນເຮັດ ເພິ່ນມີເອງເນາະ. ບໍ່ ຄື ປົກກະຕິເດ້ ຫວຽດບາງຄົນມັນມີເອງເດ້. ແມ່ນໆ ອັນນີ້ຈັກບໍ່ຮູ້ຄືກັນພີ່ນ້ອງວ່າເພິ່ນມີຫຼືບໍ່. ເປັນທີມຊ່າງປະຈຳທີມງານເຮົານີ້ແຫຼະ ເຄີຍເຮັດເຮືອນມາກະຫຼາຍຫຼັງແລ້ວເນາະ ຫຼັງນ້ອຍຫຼັງໃຫຍ່ເພິ່ນເຮັດມາເບິດແລ້ວ. ໂອ້ ຊ່າງໃຫຍ່ເກັ່ງແລ້ວຊ່າງ. ແມ່ນ ຢູ່ບ້ານດົງເນາະ. ແມ່ນ ຢູ່ບ້ານດົງນີ້. ໂດຍ ເຮືອນແບບໃດ ຊົງໃດເນາະ ໄດ້ເບິດ ບອກເພິ່ນ. ແຕ່ວ່າເລື່ອງໄຟນີ້ ບໍ່ຮູ້ວ່າເພິ່ນຊິມີເຄື່ອງປັ່ນບໍ່ ຫຼືວ່າແນວໃດ ກະຕິດຕາມເບິ່ງໃໝ່ອີກແລ້ວກັນເນາະ. ເອົາ ພໍ່ມີແຕ່ພາເພິ່ນເລາະເບິ່ງເດີພໍ່ເດີ. ດຽວລູກເອົາອັນໄມ້ກ່ອນ. ຂອບໃຈຫຼາຍໆເດີພໍ່ເດີເນາະ ຂອບໃຈເດີອັນສາວເດີເນາະ. ເອົາ ລຸ້ນເບິ່ງວ່າຊິໄດ້ຫຼັງຄົງຫຼັງຄາໃຫ້ນ້ອງເພິ່ນບໍ່ພີ່ນ້ອງເອີຍເນາະ. ຊິອັນ ພໍໄດ້ຊົນຮົ່ມຊົນເງົາເນາະ ຍັງບໍ່ໄດ້ກໍໄດ້ຫຼັງຄາ ພໍໄດ້ເວລາຟ້າລົມຟ້າຮ້ອງ ມັນຮ້ອນມັນຫຍັງ ພາຮຸບຫອບກັນມາເຂົ້າຢູ່ນີ້ກໍໄດ້ເດ້ພີ່ນ້ອງເອີຍ ມີໂຄງຫຼັງຄາແລ້ວເນາະ. ຈັ່ງໃດກໍຕິດຕາມເບິ່ງດ້ວຍກັນພີ່ນ້ອງເອີຍເນາະ. ຄອບຄົວຂອງນ້ອງແຕງຈິງ ຫຼືວ່າແຕງໄທເດີພີ່ນ້ອງເດີເນາະ. ຊິເປັນແນວໃດ ຕິດຕາມເບິ່ງກັນອີກພີ່ນ້ອງເນາະ ຄລິບໜ້າແລ້ວກັນ. ຄລິບນີ້ທາງບ່າວຈັນຂໍໂຕລ່ຳລາພຽງສ່ຳນີ້ກ່ອນ ເຈີກັນໃໝ່ເດີພີ່ນ້ອງເດີ ຄລິບໜ້າເນາະ. ໄປ.